ຕອນນີ້ຂ້າພະເຈົ້າຈະຍ່າງຈາກເຊັນເຕີພອຍໄປຮອດຫໍຫຼັກເມືອງພີ່ນ້ອງ. ນີ້ຖືວ່າ ໂຕນີ້ກໍຈະເຫັນເປັນຄຳຂວັນ ແຂວງຄຳມ່ວນ ພະທາດສີໂຄດຕະບອງ ງາມສະຫງ່າ ລຳພະຍາມະຫາໄຊ ກຳແພງໃຫຍ່ ພູຄະນາ ຜາຫີນນ້ຳໜໍ່. ຖືວ່ານັ້ນ ບັນດາທ່ານຜູ້ຊົມເຫັນນັ້ນກໍເປັນຖະໜົນກາງເມືອງທ່າແຂກນີ້ ຖືວ່າສວຍງາມສອງຟາກທາງ ກໍຈະເປັນການໄຕ້ໄຟ. ໄດ້ພາຜູ້ຊົມມາເບິ່ງ ຊົມເບິ່ງມື້ຄືນນີ້ເປັນນີ້ ໂອ້ ເຫັນປະມານນີ້ພີ່ນ້ອງ ຊົມ ຄືເຫັນຢູ່ໃນກະດານນີ້ ນີ້ ຖືວ່າຈັກກະພັດຝຣັ່ງເນາະ ຂ້າເດັກນ້ອຍແມ່ມານ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັດບັນນາພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍ. ມາຕອນນີ້ພາຍຫຼັງທີ່ໄດ້ນຳພາທ່ານຜູ້ຊົມໄດ້ຮັບຊົມເຊັນເຕີພອຍທ່າແຂກໃນຕອນທີ່ແລ້ວ ມາໃນຕອນນີ້ ທີມງານຊ່ອງຢູທູບສະຫວັດບັນນາຈະນຳພາທ່ານຜູ້ຊົມໄປຮັບຊົມນ້ຳສ້າງເມືອງທ່າແຂກ ຖືວ່າເປັນນ້ຳສ້າງທີ່ວ່າພວກຈັກກະພັດຝຣັ່ງໄດ້ເອົາປະຊາຊົນ ຫຼືວ່າເດັກນ້ອຍຜູ້ເຖົ້າໄດ້ຖິ້ມລົງນ້ຳສ້າງນັ້ນ. ສະນັ້ນຈະນຳພາທ່ານຜູ້ຊົມໄປຮັບຊົມໃນທີ່ນ້ຳສ້າງດັ່ງກ່າວທີ່ຢູ່ໃກ້ກັບນ້ຳພຸພີ່ນ້ອງ. ນີ້ ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັດບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ໄປຮັບຊົມພ້ອມກັນ. ນີ້ມາຮອດຕອນນີ້ ຂ້າພະເຈົ້າຈະເລີ່ມຍ່າງຕັ້ງແຕ່ເຂດບໍລິເວນທາງເບື້ອງໜ້າວັດນາໂບ ຍ່າງໄປຕາມຖະໜົນແຄມຂອງ. ຫຼັງຈາກນັ້ນກໍຈະນຳພາທ່ານຜູ້ຊົມເຂົ້າໄປຮັບຊົມນ້ຳສ້າງດັ່ງກ່າວ ລາຍລະອຽດຈະເປັນແນວໃດ ຄວາມສວຍງາມແນວໃດນັ້ນ ກໍຕິດຕາມໄປພ້ອມໆກັນພີ່ນ້ອງ ໄປຮັບຊົມພ້ອມໆກັນເລີຍພີ່ນ້ອງ. ໄກ ໄກໆ ໜຶ່ງ ເຊັນເຕີພອຍ ໄກໆ ໜຶ່ງເລີຍ ໄກໆ ບໍ່? ແມ່ນ. ໂອ້ ໄປຂະໜາດລາວວ່າໄກໆ ແມ່ນ ເປັນບັກລົດຫຼາຍ ແມ່ນແຫຼະ ຕົ້ນຕານສາມຕົ້ນເລີຍ. ຕອນນີ້ຂ້າພະເຈົ້າຈະຍ່າງຈາກເຊັນເຕີພອຍໄປຮອດຫໍຫຼັກເມືອງພີ່ນ້ອງ. ນີ້ ຖືວ່າຢູ່ໃກ້ໆນີ້ແຫຼະ ຫໍຫຼັກເມືອງ ຈະໃຫ້ທ່ານຜູ້ຊົມໄປຮັບຊົມໃນເດີ່ນບໍລິເວນນັ້ນ ກໍຈະເຫັນຜູ້ຄົນມາທ່ອງທ່ຽວ ມາຊົມ ມາແລ່ນອອກກຳລັງກາຍ ຖືວ່າຮັບຊົມຢູ່ໃນຂອບເຂດດັ່ງກ່າວ. ໃນຖະໜົນແຄມຂອງນີ້ ທຸກໆປີກໍຈະມີການຈັດງານແຂ່ງຂັນເຮືອໃນຊ່ວງອອກພັນສາ ກໍຈະມີຜູ້ຄົນເຕັມຢູ່ໃນເຂດນີ້ເນາະ. ເພິ່ນປ່ອຍໃຫ້ຜູ້ຄົນ ພໍ່ຄ້າແມ່ຄ້າເຂົ້າມາຂາຍເຄື່ອງ ປິດຖະໜົນບໍ່ໃຫ້ລົດໃຫຍ່ເຂົ້າມາພີ່ນ້ອງ ໃນມື້ນັ້ນ ໃນມື້ບຸນອອກພັນສາ. ເປັນໂຮງແຮມ ໂຮງແຮມເລີບູຕົງ ບູຕົງ ໂຮງແຮມບູຕົງ ເລີບູຕົງ ຈະເປັນພາສາຝຣັ່ງ. I mean, a lot of pain. But then he was running from one place to the other. ສະໂມສອນແມ່ນ້ຳຂອງ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບແຮງບັນດານໃຈໃນການສ້າງສັນຄລິບໃນຕອນຕໍ່ໄປພີ່ນ້ອງ. ແຄມຂອງ ເພາະວ່າຢູ່ຫັ້ນມັນເປັນນ້ຳພຸ ໂດຍ ເຂົາເຈົ້າເອີ້ນວ່ານ້ຳພຸ ໂດຍ. ຕອນນີ້ກໍໃກ້ຈະຮອດເດ້ ຮອດຂອບເຂດບໍລິເວນນ້ຳສ້າງທ່າແຂກ. ນ້ຳສ້າງທ່າແຂກກໍຄືວ່າບ່ອນຄຽດແຄ້ນຂອງຊາວເມືອງທ່າແຂກເນາະ ຢູ່ທ່າແຂກນີ້. ບັນດາທ່ານຜູ້ຊົມເຫັນນັ້ນກໍເປັນບໍລິເວນສວນ ຫຼືວ່ານ້ຳສ້າງທ່າແຂກພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າມາຢືນຢູ່ຕໍ່ໜ້າ ເບື້ອງຫຼັງເນາະ ເບື້ອງແຄມຂອງ ບ່ອນອັນນ້ຳສ້າງທ່າແຂກ. ບັດນີ້ຈະນຳພາທ່ານຜູ້ຊົມເຂົ້າໄປຊົມນ້ຳສ້າງເບື້ອງໃນ ໄປຮັບຊົມພ້ອມກັນ. ນີ້ພາບຍາມມື້ຄືນກໍຄືທ່ານຜູ້ຊົມເຫັນແລ້ວ ສວຍງາມອີ່ຫຼີພີ່ນ້ອງ. ເປັນໂມງ ແຕ່ໂມງບໍ່ຖືກແລ້ວພີ່ນ້ອງ ບໍ່ຖືກ ໂມງບໍ່ໄປ ໂມງບໍ່ປິ່ນແລ້ວ. ເບື້ອງທາງຂ້າງນີ້ກໍຈະເປັນຮ້ານອາຫານທີ່ໄວ້ຄອຍບໍລິການທ່ານ ທີ່ວ່າແຂກທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວຢູ່ໃນແຫ່ງນີ້ ກໍຖືວ່າເປັນບັນຍາກາດໜຶ່ງທີ່ວ່າມານັ່ງດື່ມ ແລະ ກໍນັ່ງຊົມພາບບັນຍາກາດຂອງຕົວເມືອງທ່າແຂກພີ່ນ້ອງ. ນີ້ທາງເບື້ອງຊ້າຍ ຕົວນີ້ກໍຈະເຫັນເປັນຄຳຂວັນແຂວງຄຳມ່ວນ ພະທາດສີໂຄດຕະບອງ ງາມສະຫງ່າ ລຳພະຍາມະຫາໄຊ ກຳແພງໃຫຍ່ພູຄະນາ ຜາຫີນນ້ຳໜໍ່ ບໍ່ໄຟຟ້ານ້ຳເທີນ 2 ກອງລໍນາຕານນ້ຳລອດຖ້ຳ ວິລະກຳ 21 ມີນາ 1946. ນີ້ແຫຼະຖືວ່າວິລະກຳ 21 ເດືອນ 3 1946 ຄືວ່າເປັນວັນຄຽດແຄ້ນຂອງຊາວເມືອງທ່າແຂກ ທີ່ວ່າພວກຈັກກະພັດຝຣັ່ງທີ່ໄດ້ເອົາພໍ່ແມ່ປະຊາຊົນຂ້າ ແລ້ວກໍຖິ້ມລົງນ້ຳສ້າງທ່າແຂກນັ້ນ. ນີ້ຈະນຳພາຜູ້ຊົມໄປເບິ່ງນະ ຖືວ່ານ້ຳສ້າງທ່າແຂກຢູ່ພຸ້ນ ຢູ່ທາງຫຼັງຫໍພຸ້ນພີ່ນ້ອງ. ໂອ້ ຖືວ່າເປັນເດີ່ນກວ້າງນະ ໃຕ້ໄຟຮຸ່ງແສງສະຫວ່າງພີ່ນ້ອງ. ຖືວ່າສະອາດງາມຕາອີ່ຫຼີພີ່ນ້ອງ ສວຍງາມ. ລູກສາວ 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 ລູກສາວລະ ໄປຍ່າງພຸ້ນ ໄປເບິ່ງນ້ຳສ້າງ ເບິ່ງອີ່ແມ່ ເບິ່ງອີ່ແມ່ນັ່ງ ເບິ່ງອີ່ແມ່ ມາອະໄລທຳເນີ້ຍ ເມຍຢູທູບເບີ. ນີ້ເປັນຫໍ ອັນນີ້ຫໍຫຼັກເມືອງບໍ່? ຫໍນ້ຳສ້າງບໍ່? ຮະ? ໂອ້ ໂຕນີ້ເປັນຫໍ 21 ມີນາພີ່ນ້ອງ ຈະເຫັນນ້ຳສ້າງຢູ່ເບື້ອງນັ້ນ ຈະໄປເບິ່ງນ້ຳສ້າງຢູ່ເບື້ອງຫໍ 21 ມີນາພີ່ນ້ອງ ໄປ ຍ່າງໄປເບິ່ງ ຈະເປັນແນວໃດນ້ຳສ້າງຢູ່ນັ້ນ. ເອີຍ ໄປ ໄລ່ຍ່າງໄປ. ການຕົບແຕ່ງປະດັບປະດາສວຍງາມເລີຍພີ່ນ້ອງ. ໄປຍ່າງໄປ ລູກສາວໜ້າມາຍຳ ອີ່ຫຼ້າ ອີ່ຫຼ້າໄປໃສ? ອີ່ຫຼ້າໄປໃສ? ຮະ? ອີ່ຫຼ້າໄປເລາະ ອີ່ຫຼ້າໄປເລາະ ເອີ ໄປ ນີ້ ພໍ່ ໂຕນີ້ມັນ ຮະ? ນ້ຳສ້າງລູກ ນ້ຳສ້າງ ນ້ຳສ້າງ ໂດຍ ນີ້ກໍຖືວ່າ ນີ້ກໍຈະເປັນນ້ຳສ້າງ ນ້ຳສ້າງທ່າແຂກພີ່ນ້ອງ ທີ່ວ່າເປັນວັນຄຽດແຄ້ນຂອງຊາວເມືອງທ່າແຂກ 21 ມີນາ 1946 ມາຮອດ 21 ມີນາ 2025 ພີ່ນ້ອງ. ໄປເບິ່ງ ໄປເບິ່ງໃກ້ໆ ນ້ຳສ້າງ. ຄ່ອຍລົງ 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 ເອີບ ເອີ ພຸ້ນ. ໂຕນີ້ມັນ ຖືວ່ານັ້ນ ບັນດາທ່ານຜູ້ຊົມເຫັນນັ້ນກໍເປັນຖະໜົນກາງເມືອງທ່າແຂກນີ້ ຖືວ່າສວຍງາມ ສອງຟາກທາງກໍຈະເປັນການໄຕ້ໄຟ ແສງສະຫວ່າງຄົບພຽບ. ເບື້ອງຊ້າຍຂວາກໍຈະເປັນຮ້ານອາຫານ ຮ້ານຂາຍເຄື່ອງນີ້ ໂອ້ ສວຍງາມອີ່ຫຼີເລີຍ. ກໍຈະມີແຂກຕ່າງປະເທດເຂົ້າມາທ່ອງທ່ຽວຫຼາຍພໍສົມຄວນໃນປີ 2025 ພີ່ນ້ອງ. ມາພີ້ ມາພີ້ ໄປເບິ່ງນ້ຳສ້າງນີ້. ໄດ້ພາຜູ້ຊົມມາເບິ່ງ ຊົມເບິ່ງມື້ຄືນນີ້ເປັນນີ້ ໂອ້ ເຫັນປະມານນີ້ພີ່ນ້ອງ ເພິ່ນປິດໄວ້ ຖ້າມາມື້ສວຍຈະເຫັນ. ອັນນີ້ເພິ່ນເອົາຜ້ານີ້ປົກໄວ້ ມັນກໍເປັນແບບນ້ຳສ້າງທົ່ວໄປເນຍ ນີ້ ມືດ ບໍ່ເຫັນ ປະມານນັ້ນພີ່ນ້ອງ. ນີ້ ຢືນອ້ອມ ນີ້ ໂອ້ ເລືອດອອກເນາະ ເລືອດອອກ. ນີ້ ພວກຈັກກະພັດຝຣັ່ງຂ້າເດັກນ້ອຍ ແລະ ແມ່ມານຖິ້ມລົງນ້ຳສ້າງໃນວັນທີ 21 ມີນາ 1946 ຄືທ່ານຜູ້ຊົມເຫັນຢູ່ໃນນີ້ ເປັນຮູບພາບທີ່ເພິ່ນໄດ້ແຕ້ມເຫດການຈິງທີ່ເກີດຂຶ້ນໃນໄລຍະນັ້ນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ ຄືເຫັນຢູ່ໃນກະດານນີ້. ນີ້ ແຕ່ວ່າຈັກກະພັດຝຣັ່ງເນາະ ຂ້າເດັກນ້ອຍແມ່ມານ ນີ້ວ່າຈັບຫັກທົບຫັກຂາ ແລະ ຖິ້ມລົງນ້ຳສ້າງ. ນີ້ ນ້ຳສ້າງ ເພື່ອເຮັດເປັນນ້ຳສ້າງຈຳລອງໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ໃນຮູບພາບເຫດການຈິງກໍຈະເປັນໂດຍລວມປະມານ. ກ່ອນອື່ນຕ້ອງຂໍຂອບໃຈ FC ທ່າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັດບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆ ໃນເມື່ອທີມງານຊ່ອງສະຫວັດບັນນາໄດ້ອັບເດດໃຫ້ທ່ານຜູ້ຊົມ. ຮະ? ໂອ້ ໄປເອີ້ນແມ່ມາກ່ອນເນາະ ໄປເອີ້ນແມ່ມາກ່ອນ ໄປເອີ້ນແມ່ມາແລ້ວຊື້. ເບິ່ງອັນນີ້ແມ່ນອັນນີ້ ຢູ່ໃນນີ້ກໍຈະເປັນເສົາປ້າຍແນະນຳຕ່າງໆ ນີ້ ຈະເຫັນຖ້ຳກອງລໍ 182 ກິໂລແມັດ, ວັງນ້ຳເຢັນ 172 ເດີນທາງທ່ຽວຕາມວົງຈອນ ນີ້ ຂໍ້ມູນວົງຈອນທ່ອງທ່ຽວ ຖ້ຳນາງແອ່ນ 18 ກິໂລແມັດ, ຖ້ຳພະ 17 ກິໂລແມັດ, ຖ້ຳຊ້າງ 7 ກິໂລແມັດ, ກຳແພງຫີນຍັກ 9 ກິໂລແມັດ ພີ່ນ້ອງ. ນີ້ຖືວ່າມາ ນີ້ປ້າຍນີ້ກໍເປັນປ້າຍໃຫ້ຂໍ້ມູນທີ່ວ່າເຮົາມາຢູ່ຈຸດສູນກາງ ພີ່ນ້ອງ ມາເບິ່ງອ່ານຮູ້ຈຸດວ່າໄປທາງໃດ ເພິ່ນກໍຈະເຮັດປ້າຍຊີ້ນຳໃຫ້ບັນດາຜູ້ຊົມເຫັນເລີຍ. ໄປເບິ່ງສະພາບເບື້ອງນອກ ແລ້ວກະຫຼັງຄາເພິ່ນເຮັດຫໍກວມນ້ຳສ້າງໃຫ້ໄວ້ ນີ້ຖືວ່າເປັນຈຳລອງໃຫ້ບັນດາທ່ານຜູ້ຊົມໄດ້ເຫັນ. ສວຍງາມອີ່ຫຼີການຕົກແຕ່ງພີ່ນ້ອງ. ໂດຍ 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 ລົງໄປກ່ອນ. ມາ ຜູ້ອຸ້ມ ຜູ້ອຸ້ມ ອຸ້ມໃໝ່. ໂດຍ ອຸ້ມໃໝ່ໄປຫາອີ່ແມ່ ນີ້. ນີ້ຖືວ່າຄົບຮອບ ອ້ອມຮອບຫໍ 21 ມີນາ ເປັນທີ່ຮຽບຮ້ອຍພີ່ນ້ອງ. ນີ້ແມ່ໝຽວຍັງ ແມ່ ຍັງຫາແມ່ ໄປຊື້ຂະໜົມວ່າຊັ້ນ. ແມ່ຢາກຊື້ຂະໜົມ. ເປັນຈັ່ງໃດທ່ານຜູ້ຊົມ ນັ້ນກໍແມ່ນວິດີໂອທີ່ນຳສະເໜີກ່ຽວກັບນ້ຳສ້າງ 21 ມີນາ ຢູ່ເມືອງທ່າແຂກ ແຂວງຄຳມ່ວນ ທ່ານຜູ້ຊົມ. ມາຮອດນີ້ກໍນຳສະເໜີພຽງເທົ່ານີ້ ຕິດຕາມຕອນຕໍ່ໄປພີ່ນ້ອງ. ໂອ້ຍ ມາໄປລູກ ບາຍບາຍ. ມາເລັວ. 360 ດຽວໄປຫຼາ.